ທຸກຄົນ ເຄັກ ເຮັດເຄັກໄວ້ໃຫ້ລູກ ບໍ່ໄດ້ໄປຮັບລູກມື້ນີ້ ເຮັດເຄັກໄວ້ໃຫ້ເຂົາກິນ ເຄັກມັນ ມັນເປັນຕາຕະຫຼົກເນາະ ສີມັນຄືເປັນແປກໆຢູ່ອະ ຊິຕັດໆ ແລ້ວກໍເອົາແບ່ງໆໄວ້ໃຫ້ເດັກນ້ອຍ ເພາະວ່າລູກຂອງສາວຕິກລະ ຖ້າມີຫຼາຍລະເຂົາກິນຫຼາຍ ແບບເຮົາຕ້ອງແບບ ເຮົາຕ້ອງມາເນຈໃຫ້ເຂົາຊີ້ນະ ຂອງຫວານ ແບບສາວຕິກມັກຊື້ຂະໜົມລະ ບໍ່ວ່າຊິເປັນຄັບເຄັກ ບໍ່ວ່າຊິເປັນຂະໜົມລະ ເຂົາຂາຍ ຊື້ມາຖົງໜຶ່ງຊີ້ ມີຢູ່ໃນ ສົມມຸດຢູ່ໃນຖົງມີຫົກຖົງ ກິນໝົດ ເດັກນ້ອຍເປັນຈັ່ງຊັ້ນ ເຫັນບໍ່ ເປັນແມ່ບ້ານແມ່ເຮືອນ ຜ້າປູ ຜ້າປູຢູ່ໃນບ້ານນີ້ເລີຍ ບໍ່ຮູ້ຊິເຮັດຈັ່ງໃດ ເອົາ ຈັ່ງ 4 ໂມງ 6 ນາທີ ຊິຕັດ ເຫັນບໍ່ ເຫັນເຄັກ ເຫັນເຄັກ ເຫັນໜ້າ ເບິ່ງ ຮ້ອນ ແລ້ວເຮົາຊິຕັດແບ່ງໆໄວ້ ແລ້ວຊິອັນ ຊິເອົາໃຫ້ລູກ ເຮົາເປັນຄົນຈັບໃຫ້ຊີ້ນະ ຖ້າເຂົາຈັບເອົາຄົນດຽວແລ້ວເຂົາມີເທົ່າໃດເຂົາກໍກິນໝົດເທົ່ານັ້ນ. ສາວຕິກບໍ່ໄດ້ມັກເຮັດປານໃດ ແບບບໍ່ໄດ້ມັກເຮັດປານໃດ ແລ້ວແບບນີ້ສາວຕິກກໍບໍ່ໄດ້ມັກປານໃດ ມັນເປັນບຣາວນີລະ ບຣາວນີທຳມະດານີ້ ສາວຕິກມັກກິນແບບ ອັນ ອີຫຍັງ ມັກກິນທີ່ມັນເປັນລາວາ ແຊບ ຜົວສາວຕິກມັກເຮັດນະ. ຊິຕັດນ້ອຍໆໄວ້ຫະ ໄວ້ ຮ້ອນ. ຮ້ອນ. ໂອ້ ຢູ່ໃນມັນນັ້ນຊຸ່ມໆຢູ່ ແບບນີ້ມັນແຊບ. ຮ້ອນ ເຫັນບໍ່? ອັນນີ້ມັນແຊບ ມັນແບບ ມັນບໍ່ໄດ້ແຫ້ງຊີ້ນະ ແຕ່ສາວຕິກມັກເປັນລາວາຫຼາຍກວ່າ. ເບິ່ງ ຊິເອົາໃຫ້ອັນເດັກນ້ອຍສອງຄົນກ່ອນ. ເພາະວ່າຖ້າຫາກເຫັນໝົດລະກິນໝົດແທ້ເດ້ ລູກສາວຕິກເປັນຈັ່ງຊັ້ນ. ເຫັນຫຼາຍ ມີຫຼາຍກິນຫຼາຍອະ ກໍເລີຍຊຸມື້ນີ້ກໍເລີຍແບບດັດນິໄສ ກໍຄືປົກກະຕິທຸກຄົນ ເປັນຫຍັງສາວຕິກຢາກດັດນິໄສ ເພາະວ່າປົກກະຕິເວລາໄປຮັບລູກຢູ່ໂຮງຮຽນລະ ສາວຕິກຊິມັກອັນ ມັກຊື້ຂະໜົມ ຫຼືວ່າມັກມີຂະໜົມ ມີຂະໜົມຢູ່ອັນ ໃສ່ຂະໜົມ ໃສ່ອັນຫຍັງ ໃສ່ໂຟເຕີຍລະ ໃສ່ຕັ່ງນັ່ງຂອງເຂົາລະ ໃສ່ເບາະລົດຂອງເດັກນ້ອຍ ບ່ອນນັ່ງເຂົາ ທຸກມື້ນີ້ລະ. ບັດນີ້ມື້ໜຶ່ງຫັ້ນລະ ສາວຕິກລະບໍ່ໄດ້ອັນ ບໍ່ໄດ້ກັບບ້ານ ມື້ໜຶ່ງສາວຕິກມີວຽກລະໄປແລ້ວ ລະກໍເລີຍກັບມາລະມາແວ່ຮັບລູກ ລະບໍ່ມີຂະໜົມຢູ່ອັນເບາະນັ່ງ ລະລູກສາວລາວໄຫ້ແທ້ໄຫ້ວ່າ. ຕັ້ງແຕ່ນັ້ນມາສາວຕິກກັບພວກກໍເລີຍລົມກັນ ເຮົາເຮັດຂໍ້ຜິດພາດລະ ເຮົາເຮັດແບບນີ້ເຮັດໃຫ້ລູກເປັນຄົນນິໄສບໍ່ດີຊີ້ນະ ກໍເລີຍລົມກັນວ່າອັນ ໂອເຄ ຕັ້ງແຕ່ນີ້ໄປເຮົາຊິອັນ ດັດນິໄສລູກແບບບາງມື້ຊີ້ນະ ບາງມື້ກໍບໍ່ມີ ບໍ່ແມ່ນຊິມີຕະຫຼອດຊີ້ນະ. ພໍເບິ່ງຊິຄຸ້ມຈັກມື້ ເຫັນບໍ່? ໂອ້ຍ ໄອ້ ຕົກ ປຸ້ມ ປັ້ມ ແລ້ວກໍຊິອິດສາກັນ ຄົນນີ້ໄດ້ໜ້ອຍ ຄົນນີ້ໄດ້ຫຼາຍ ເດັກນ້ອຍອະ ຊ່າງເປັນ. ຊິເຊື່ອງໄວ້ ຊິເຊື່ອງໄວ້ໃສ? ໃສ່ໃນໂອເວັນໄວ້ ເອົາໃຫ້ລູກກິນເທົ່ານີ້ກ່ອນ. For you and me, the sun will shine one day, so I just play my part. ສະຕິກຢາກເຮັດອີ່ຫຍັງວະ ຢາກເຮັດເຂົ້າປຽກ ເສັ້ນເຂົ້າປຽກ ແຕ່ກະມັນຮູ້ສຶກຄານໆຢູ່ເດ້ ຄານໆ ແຕ່ວ່າ ນີ້ ກໍຄືຕອນອັນ ກະເນາະ ສາວຫົວ ສະຕິກເຈັບມື ທຸກຄົນຕິດຕາມສະຕິກໜ້າຈະຮູ້ວ່າສະຕິກເຈັບມື ແລະຊ່ວງນັ້ນນະທີ່ສະຕິກເຈັບຫຼາຍໆລະ ບໍ່ໄດ້ເຮັດຫຍັງ ກໍຄືຕອນນັ້ນວ່າຊັ້ນຊະ ປີກາຍ ປີ 2024 ຕອນເຮັດວຽກລະທຸກຄົນ ໄດ້ເງິນເດືອນລະ ສະຕິກມັກໄປຟອງຊາເຊຍ ລະໄປຊື້ອັນນີ້ມາສະຕັອກໄວ້. ສະຕິກມັກເຮັດເຂົ້າປຽກກິນຄົນດຽວນີ້ ເຮັດກິນກໍບໍ່ມັກເຮັດຫຼາຍດອກ ເພາະວ່າເຮັດບໍ່ເປັນ ເຮັດແບບຄານ ມີແຕ່ນວດໆແປ້ງ ກໍເຮັດອັນ ສະຕິກບໍ່ໄດ້ຕັດນະ ມີແຕ່ບິດໆກັນກິນເປັນກ້ອນ. ຊ່ວງນັ້ນຊື້ແປ້ງມາໄວ້ ແລ້ວບັດນີ້ບຸ້ມເຈັບມື ແລ້ວກໍເລີຍອັນ ບໍ່ໄດ້ເຮັດ ແລ້ວຊ່ວງນີ້ກໍເລີຍມີແປ້ງຫຼາຍ ຍັງມີແປ້ງຊາລາເປົາສອງອັນຖົງ ສະຕິກບໍ່ຮູ້ເຮັດ ບໍ່ຮູ້ຊິເລີ່ມຈາກຫຍັງ ເພາະວ່າຕອນນີ້ກໍຍັງເຈັບມືບໍ່ແມ່ ຊິເຮັດອັນເຂົ້າປຽກນີ້ແຫຼະ ກໍແບບຮູ້ສຶກງໍໆຢູ່ນີ້ ແຕ່ກໍຢາກເຮັດຢາກກິນ ຊິເຮັດ ມື້ນີ້ຊິລອງອັນເຮັດ ຖ້າລູກສາວມາກໍໃຫ້ລູກສາວງົມຊ່ອຍ ໃຫ້ລູກສາວກວນ ລູກສາວມັກກວນນີ້ເດ້ທຸກຄົນ. ຕັດເປັນບຣາວນີ ເປັນບຣາວນີແມ່ນບໍ່ເນາະ? ເປັນຊັອກໂກແລັດດຳ. ພໍເບິ່ງວ່າລູກມາ ສາວຕິກຊິເຮັດວິດີໂອ ເບິ່ງວ່າລູກຊິເປັນຈັ່ງໃດ ຖ້າເຫັນຂະໜົມ. ກໍຄືລູກສາວສາວຕິກມື້ນີ້ ລູກສາວຖາມຫາຫາຫຍັງວະ ຫາແຄບ ແຄບແມ່ນບໍ່ ຫາແຄບ ເຄບ ເຄບ ເຄບແມ່ນບໍ່ ເຄບ ອັນເປັນແພນເຄັກນ້ອຍໆນັ້ນນະ. ລູກສາວຢາກໄດ້ອັນນັ້ນ ຖ້າເພິ່ນຖາມສອງມື້ສາມມື້ແລ້ວ. ມື້ວານນີ້ສາວຕິກລະເຮັດອັນມາກເດີແລນ ເຮັດມາກເດີແລນ ເຮັດຂະໜົມໄຂ່ນັ້ນແຫຼະ ຂະໜົມໄຂ່ໃຫ້ເພິ່ນ ເພິ່ນຖາມກິນແຄບ ກິນແຄບ ກິນແຄບ. ມື້ນີ້ລະເຮັດກາໂຕຊັອກໂກລາ ກໍເບິ່ງຊິໃຫ້ບໍ່ ບໍ່ເຄີຍແຮັບປີນະ. ເດັກກໍເປັນຄວາມຜິດເຮົານີ້ແຫຼະເນາະ. ບໍ່ເວົ້າຫຍັງ ບໍ່ຈົ່ມແຫຼະ ຈົ່ມຫຼາຍກໍຄືຈົ່ມຫາຕົວເອງ ເພາະວ່າລູກຕົວເອງ ອີຈົ່ມວ່າລູກນິໄສບໍ່ດີ ພໍ່ແມ່ບໍ່ສັ່ງສອນ ອ້າວ ເປັນລູກເຮົາ. ຜູ້ເບິ່ງຖາມມາ ຕອນນີ້ອັນ 4 ໂມງ 13 ນາທີ ກໍແບບປົກກະຕິປະມານ 4 ໂມງ 20 4 ໂມງ 15 ເຂົາເຈົ້າກໍເລີ່ມເປີດປະຕູ ກໍເລີ່ມປ່ອຍເດັກອອກມາ. ອັນລະ ກໍຄືອັນສາວຕິກກັບຜົວອັນ ລົມກັນແລ້ວ ບໍ່ໃຫ້ລູກໄປຫຼິ້ນອັນ ຫຼັງຈາກອັນເລີກໂຮງຮຽນລະ ບໍ່ໃຫ້ລູກຢູ່ເກີນເວລາຊີ້ນະທຸກຄົນ ບໍ່ໃຫ້ລູກຢູ່ເກີນເວລາ ກໍຄືສາວຕິກຢ້ານລູກຊາຍມີບັນຫານະ ຕອນນັ້ນລະເຈັບຕະຫຼອດນະ ເດັກຄົນນັ້ນກວນ ຄົນນີ້ກວນ ກໍເລີຍຕັດບັນຫາ. ໂອເຄ ລູກຊາຍເປັນຄົນບອກວ່າ ໂອເຄ ບໍ່ຢາກເອົາອັນ ມັນ ເວລາລ່ວງເວລາຮຽນບໍ ປົກກະຕິໂຮງຮຽນປິດ 4 ໂມງເຄິ່ງ 4 ໂມງ 20 ຊີ້ແຫຼະ ແລ້ວຫຼັງຈາກນັ້ນລະຢູ່ອັນ ເຮົາສາມາດ ເດັກນ້ອຍສາມາດຢູ່ໂຮງຮຽນຈົນຮອດ 6 ໂມງເຄິ່ງ. ອັນເວລາໂຕນີ້ນີ້ເຂົາຈະເອີ້ນວ່າ garderie garderie ຖືກບໍ່ຖືກກໍແມ່ນນະ ເປັນເວລາຫຼິ້ນຂອງເດັກນ້ອຍວ່າຊັ້ນຊະ. ແຕ່ວ່າລູກຊາຍສາວຕິກວ່າ ໂອ້ ບໍ່ມັກ ບໍ່ເອົາ ກໍເລີຍໂອເຄ ສາວຕິກລົງ ໂອເຄ ຖ້າລູກບໍ່ມັກ ເຮົາກໍໄປຮັບລູກຕອນ 4 ໂມງຊະ ວ່າຊັ້ນຊະ ກໍເລີຍວ່າໄປຮັບລູກ. ອາຍຸອາຍາ ສາວຕິກບໍ່ມັກຜົວ ສາວຕິກມັກອັນຈັບອີ່ຫຍັງທຸກຢ່າງລະ ໃສ່ ລືມໂຊທຸກຄົນ ໂອ້ ໂທດ ໂທດ ເມື່ອກີ້ຜົວສາວຕິກໄປເອົາອັນນີ້ໃຫ້ສາວຕິກ ໄປຍ່າງນຳກັນເມື່ອກີ້ລະ ໄປຍ່າງຫັ້ນລະ ແບບຢູ່ຕົ້ນນະມັນສູງ ສາວຕິກຈັບໄດ້ສີ່ຫ້າໜ່ວຍ ສາວຕິກມັກກິນສີ່ຫ້າໜ່ວຍແລ້ວ ສາວຕິກຈົ່ມ ແຊບ ແຕ່ບໍ່ອີ່ມ. ມື້ໜຶ່ງແລ້ວ ຜົວສາວຕິກລາວໄປຊື້ອັນເບີຍກັບຊັອກໂກລາ ຊັອກໂກແລັດລະ ມາເຮັດເຄັກ ແລ້ວເພິ່ນລະໄປເອົາອັນນີ້ມາ ສາວຕິກ ເພິ່ນໃສ່ກະເປົາອັນນີ້ມາລະ ໃສ່ກະເປົານີ້ມາ ສາວຕິກ ຖ່າຍຮູບມາ ສາວຕິກເບິ່ງ ສາວຕິກດີໃຈ. ສົ້ມ ສົ້ມ ເວົ້າແລ້ວສາວຕິກກໍກືນນ້ຳລາຍເກືອກໆ ກໍຄືໝາກອະງຸ່ນກໍຫຼາຍທຸກຄົນ ໝາກອະງຸ່ນຢູ່ຫຼັງບ້ານ ແຕ່ວ່າກິນອັນນີ້ກ່ອນ. ໝາກອະງຸ່ນນະ ສາວຕິກຄິດວ່າຍັງປະມານອີກເດືອນໜຶ່ງບໍ ປະມານອີກ 1 ເດືອນເນາະ ປະມານອີກ 1 ເດືອນ ເດືອນເຄິ່ງກໍຊິບໍ ຈັ່ງຊິກິນແຊບຊີ້ນະ. ໂອ້ຍ ວ່າບໍ່ຮູ້ເປັນຫຍັງ ວ່າແລ້ວກືນນ້ຳລາຍເກືອກໆເດ້. ອັນນີ້ມັນສົ້ມ ເປັນພລຸນ ສາວຕິກຄິດວ່ານະ ເປັນພລຸນ ເປັນພລຸນນ້ອຍ ເປັນພລຸນສົ້ມ ແຕ່ຄືວ່າແຫຼະ ຝຣັ່ງເຂົາບໍ່ກິນ. ຕົ້ນອັນນີ້ມັນເປັນໃບສີແດງໆ ລະມັນຫຼາຍ ມັນເປັນໃບສີແດງໆ ຖ້າເຮົາບໍ່ເບິ່ງດີບໍ່ເຫັນນະ. ຫຼາຍແທ້ຫຼາຍວ່າ ກິນຊິກິນຈັກມື້ນີ້ ຄືວ່າແຫຼະ ສາວຕິກເປັນຄົນທີ່ມັກກິນສົ້ມຕະຫຼອດ ກໍເລີຍວ່າ ກໍເລີຍບໍ່ມີບັນຫາເລື່ອງອັນນີ້ນະ ເທົ່າໃດກໍກິນໝົດ. ເລື່ອງຜັກຄືກັນ ເລື່ອງຜັກ ເລື່ອງໝາກໄມ້ຊີ້ ກໍເລີຍບໍ່ມີບັນຫາວ່າຊິໜ້ອຍຫຼາຍ.